ວ່າຫຼັງນີ້ບໍ່ແມ່ນ ບໍ່ແມ່ນ ພຸ້ນ ຫຼັງພຸ້ນ. ໂອ້ ດຽວຝົນຕົກແລ້ວກໍມີນ້ຳມີໃນເນາະ. ຝົນຕົກແລ້ວກໍມີນ້ຳມີນວນ ນີ້ແຫຼະ ເຫັນບໍ່? ບັນຍາກາດພີ່ນ້ອງ. ໂອ້ ເລະເບິດເລີຍ. ໂອ້ ດິນແຖວນີ້ນີ້ ຝົນຕົກຮ່ຳແລ້ວແມ່ນອ່ອນໄປເລີຍນະພີ່ນ້ອງ ອ່ອນໄປເລີຍ. ຢູ່ຢູ່ບໍ່? ຊຸ່ມຊື່ນເນາະ. ຊຸ່ມຊື່ນແຫຼະ ຝົນຕົກແຫຼະ ເຢັນສະບາຍ. ບໍ່ຢູ່. ຊຸມທະຫານຍາມ. ທະຫານຍາມ ທັງຮູບທັງເທິງເລີຍ. ເສັດບາດນີ້. ອັນນີ້ຮອດເຮືອນສາວໃຫຍ່ບໍ່? ໂອ້ ປີນີ້ບໍ່ມີອີກບໍ່ແບຫັ້ນເນາະ? ເບິດເນາະ. ໂອ້ ຮຽບຮ້ອຍ. ໂອ້ ເປັດລຸ້ນດຽວເບິດເລີຍນີ້. ໂອ້ ຄັກຂະໜາດເລີຍ. ມາປີນັ້ນໄດ້ມາກິນອັນແບເພິ່ນໄປເຮັດສະແດງກາຍະສິນແຂນຄໍ ເຮົາກໍເລີຍໄດ້ກິນນຳ. ຢູ່ຢູ່ຫວາ? ໃສ? ດຽວ ທະຫານ ທະຫານ. ໂອ້ ມີທະຫານ ທະຫານນະ ເຂົ້າມາຫຼິ້ນຢູ່ເຮືອນນ້ອງໃຫຍ່ຈັກໜ້ອຍໜຶ່ງກ່ອນ. ອຶບ ຄືໃສ່ກະແຈຢູ່ ໃສ່ປະຕູເລື່ອນຢູ່. ຢ່າປາກ. ໃຫຍ່ ບອກໄອ້ນ້ອງເຊົາເຫົ່າກ່ອນ ອ້າຍບໍ່ກ້າໄປນີ້. ເຊະອາຈໍ ຫັ້ນ ບໍ່ຮູ້ເດ້ເຮີ້ຍ. ອຶບ ໂອ້ ສະບາຍດີ. ໂອ້ ຂຶ້ນໜ່ອຍເດີ. ອຶບ ໂອ້ຍ ນີ້ ນ້ອງເຍີ ນ້ອງເຍີ ຫຼື ນ້ອງເລັກ? ຮະ? ເຫັນອັນນັ້ນ ເຂົາເຈົ້າໄປເອົາເຕີຍມາສານສາກໃຫ້ນ້ອງບໍ? ຊິສຸມມາແລ້ວຫວາ? ມາຫຼິ້ນນຳນ້ອງໃຫຍ່ມື້ນີ້. ນ້ອງໃຫຍ່ ຫຼື ນ້ອງໄຊ ອັນໄຂ່ມົດຫາຂາຍເບິດລະ? ຂາຍເບິດແລ້ວ. ໂອ້ຍ ກິນຫຍັງສະບາດນີ້? ບໍ່ມີ. ຫັ້ນເດ້ ໄປເອົາຊະ ຊື້ນຳແມ່ເຈົ້າຫັ້ນລະ ໄປເອົາມາເຮັດກິນຊະ. ຂາດແລ້ວ. ຂ້ອຍນີ້ແຫຼະຮັບເໝົາຫາ ຊິໄດ ກຳລັງໜຶ້ງເຂົ້າ. ແມ່ນໃຜໜຶ້ງເຂົ້າແຕ່ລະມື້? ແມ່ນໃຜໜຶ້ງ? ປ່ຽນກັນ. ປ່ຽນດຽວ ສອງເອື້ອຍນ້ອງກັບຜູ້ນີ້. ໄປອີກບໍ່? ໄປເຮັດວຽກ ໄປເຮັດວຽກ. ຫຼາບແລ້ວ ຫຼາບແລ້ວ. ໄປເຮັດວຽກມື້ດຽວໄຫ້ມາ. ນ້ຳຕາຈົນຊິເປັນສາຍເລືອດ ເຂົາເຈົ້າກໍບໍ່ໃຫ້ໄປແລ້ວບາດນີ້. ຢູ່ບ້ານເຮົານີ້ແຫຼະ ໄປຫາແຍ່ໄຂ່ມົດເອົາລະເອີຍ. ເຊື່ອອ້າຍຕຽງໂລດ ເນາະ. ໃສ່ເບິ່ງດູ ຫົດເຂົ້າຫາສຸກແລ້ວບໍ່? ເບິ່ງ ເບິ່ງ ນ້ອງສາວບໍ່? ນ້ອງ ໝູ່ກັນບໍ່? ນ້ອງ. ນ້ອງແທ້ໆເລີຍ. ກຶບ ໂອ້ ຊິສຸກ ໂອ້ ຊິສຸກແລ້ວ ຊິສຸກແລ້ວ. ໄປ ເຮົາຖ້າກິນເຂົ້າກ່ອນເນາະ ບໍ່ສຸກເນາະ. ເທີນເຂົ້າຊິສຸກແລ້ວເດ້. ເຊະ. ໂອເຄບໍ່? ບໍ່ຢາກໂຊສະເຕັບແລ້ວບໍ່? ແລ້ວແມ່ເພິ່ນກໍນຳຕະຫຼອດລະບາດນີ້. ນຳ ບໍ່ແມ່ນນຳນີ້ ນຳດຶງສົ່ງ ຢ້ານສົ່ງເຫຍ ຈ່ອຍໂພດ. ກໍຄິດຮອດເນາະພີ່ນ້ອງເນາະ ຄິດຮອດອັນນະ ບັນຍາກາດເກົ່າໆ ທີ່ພວກເຮົາເຄີຍພານ້ອງໆ ເຂົາເຈົ້າຫຼິ້ນມ່ວນວ່າຊີ້ນະ. ກະກິນກັບພວກເຮົານີ້ບໍ່ມີຄຳວ່າປອດໄພ. ຫື? ບໍ່ແມ່ນ ບໍ່ມີຄຳວ່າອັນຕະລາຍ ປອດໄພທຸກຄັ້ງ. ຄິດຮອດເນາະ ບໍ່ຕ້ອມເນາະ ເວລາເນາະ ບໍ່ຕ້ອມມາເນາະ ລາວເປີດຕູ້ໃຫ້ຟັງເນາະ ຄັກເນາະ. ນ້ອງໃຫຍ່ເປັນສາວລະປີນີ້. ໄປກ່ອນເດີ ສາວເລັກ ຕົວເລັກ. ຈັກປີແລ້ວກໍນ້ອງໃຫຍ່ປີນີ້? 16 16 ລະ. ນ້ອງພອຍລະຈັກປີເກາະ? 17 ນ້ອງພອຍກໍ 16. ສ່ຳກັນ. ສ່ຳກັນເລີຍ. ເອົ້າ ເກີດປີດຽວຫວາ? ເກີດປີດຽວ ຕ່າງເດືອນ. ຕ່າງເດືອນ. ເຈົ້າທ້າຍປີ? ເດືອນ 3 ນ້ອງພອຍເດືອນ 2. ເອີ ລື່ນເດືອນດຽວ. ລື່ນເດືອນດຽວ. ໂອ້ຍ ແລະນ້ອງຕ້ອງກິນໄຂ່ມົດແດງໃສ່ຫຼາຍໆເດີ. ກິນຄູ່ມື້. ກິນຄູ່ມື້ບໍ? ຍາມນີ້ຫາຢູ່ຫາກິນແບບໃດຍາມນີ້? ມີແຕ່ແມ່ມັນບໍ? ແມ່ໄປຫາໄຂ່ມົດແດງ ມີແຕ່ຍາມນີ້ແຫຼະເນາະ. ແມ່ນ ໄປຫາໄຂ່ມົດແດງກໍມີແຕ່ຊ່ວງນີ້ແຫຼະພີ່ນ້ອງ. 16 ປີ 16 ປີແລ້ວໃດ໋. ເປັນສາວແລ້ວບໍ? ເປັນສາວແລ້ວ ເທາະແຕ່ຍັງບໍ່ທັນໄດ້ໂຕເນາະ. ຍິ້ມມາ ຍິ້ມ ບໍ່ທັນ ບໍ່ຊື້ເບຍໃຫ້ກິນເດ້. ຍິ້ມມາ ຍິ້ມມາ ເລັວໆ. ເອົາໄປ ບາດນີ້ທາງເຮົາບໍ່ສຸກ ເອົາໄປ ໄປກັນເດີນ້ອງເດີ. ໂອເຄ ນ້ອງສາວ ນ້ອງສາວຜູ້ນັ້ນແນ່ ຄືກົມແນ່ຂະໜາດ. ຈັກ ເບິ່ງແດ່ດູ ໃຫ້ອ້າຍຕຽງເບິ່ງແດ່ດູ ໜ້າຕາເປັນຈັ່ງໃດ. ໂອ້ ອາຍແຮງ ອາຍຈົນບໍ່ນັ້ນເລີຍ. ໄປ ບໍ່ສຸກ ໄປ ເອົາ ໄປກັນເດີບາດນີ້. ເອົາ ມາຫຼິ້ນນຳນ້ອງໆ ເລັກໆ ນ້ອຍໆ. ດຽວເຮົາກໍຊິໄດ້ເດີນທາງອອກກັບບ້ານບາດນີ້ເນາະ ພີ່ນ້ອງເນາະ. ເຮືອນນ້ອງໃຫຍ່. ໂອ້ ຈັກພວກເພິ່ນເຮັດຫຍັງພຸ້ນນະ ພຸ້ນນະ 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 ພຸ້ນນະ. ໂອ້ ເປັດນະ ຄັກນະພີ່ນ້ອງ. ໄປ ດຽວເຮົາເດີນທາງອອກໄປຫານ້ອງຈ້ອຍຈັກໜ້ອຍ ແລ້ວກະຕຽມໂຕອອກເມືອນາກາຍເນາະ ບັດນີ້ເນາະ. ວັນເວລາປ່ຽນໄປກະເຮັດໃຫ້ສະພາບທຸກສິ່ງທຸກຢ່າງກະເລີ່ມຈະປ່ຽນໂຕໄປຕາມການເວລາ. ພວກເຮົາກະທ່ຽວມາບ້ານນີ້ກະ 3 ປີ 4 ປີແລ້ວລະ 3-4 ປີລະ ທີ່ພວກເຮົາໄດ້ເດີນທາງເຂົ້າມາໃນໝູ່ບ້ານແຫ່ງນີ້ ກະໄດ້ເຫັນສະພາບທຸກ ສະພາບການປ່ຽນແປງທຸກຢ່າງລະ ກະຄ່ອຍເຫັນວິວັດທະນາການຂອງຊາວບ້ານ. ນີ້ ເອົ້າ ນີ້ ນີ້ເຫັນບໍ່? ໝູ່ລະກິນຕັບກິນໄຕ ມັນກິນແຕ່ໄຂ່ ກິນແຕ່ເຂົ້າ. ໄກ່ຕີ ຫຼື ໄກ່ຕົ້ມ? ໄກ່ຕົ້ມ. ເອົ້າ ຄັນຕົ້ມລະເອີ້ນແດ່ເດີ. ມື້ໃດໄປກາຍເປັນອັນໄກ່ອັນໝໍ້ດຳລະບອກອ້າຍແດ່. ພໍຊິໄດ້. ໂອ້ ທາງນີ້ຝົນກໍຕົກຫວາ ທາງນີ້ກໍຕົກຄືກັນ. ຊິໄດ້ອອກເມືອກ່ອນແມ່ເອີຍ ອອກເມືອກ່ອນ ອອກເມືອກ່ອນ. ໃສ່ຜູ້ນ້ອຍນອນລະ ຜູ້ນ້ອຍນະ. ໄຂ້ໄດ້ຈັກມື້ລະ? ບັກອັນນີ້ ສອງມື້ແລ້ວ. ຫາກມື້ນີ້ລະໄຂ້ແດ່ແລ້ວເນາະ. ຈັກ ມັນບໍ່ໄດ້ໄຂ້ຕະຫຼອດ ບໍ່ໄດ້ໄຂ້ ແບບຮ້ອນໆມາຫັ້ນເນາະ ຮ້ອນໆ ຫົວແຫ້ມຕະຫຼອດ. ນ້ອງຈ້ອຍອອກໄປເຮືອນພຸ້ນລະ. ໄປ ບໍ່ສຸກ ເຮົາອອກໄປພຸ້ນແວ່ນ້ອງຈ້ອຍ ແລ້ວກໍອອກມາເລີຍ. ໂດຍ ໂດຍ ອອກແມ່ກ່ອນເດີແມ່. ກັບກ່ອນ. ຂອບໃຈ. ຢ່າພາວໄປ ຢ່າພາວໄປ ຍັງຫ່າງກ້ອງຢູ່. ເພິ່ນຊິຖອຍມາພີ້ເລີຍລະ. ມາເຂົ້າກ້ອງອ້າຍດົນໆນີ້. ເອົາ ແຮງເຕັກບາດນີ້ ແຮງມາຢູ່ນີ້ບາດນີ້. ເອົາ ຫຍັບເຂົ້າອີກລະ ຫຍັບເຂົ້າອີກລະ ຫຍັບເຂົ້າອີກ. ນີ້ ໂອ້ ບໍ່ທັນໄດ້ລົມດຽວເລີຍ. ອໍ ພີ່ນ້ອງເອີຍ ໄປຊັ້ນນະ ເຮົາເມືອກັບ ດຽວນີ້ເຮົາກັບພຸ້ນລະ ໄປຫານ້ອງຈ້ອຍພຸ້ນລະບາດນີ້. ເບິ່ງບັນຍາກາດເນາະ ຍາມຟ້າຍາມຝົນກໍຊິປະມານນີ້. ແຊບ. ເຜັດ ບໍ່ກິນເຜັດເດ້ຊະ ເດີ ຮອດວູໆເລີຍ. ອັນນີ້ຕິ ນີ້ທ້ອງເຍີຂຶ້ນເລີຍ. ທ້ອງເຍີຂຶ້ນແລ້ວພີ່ນ້ອງ. ດຽວເຮົາໄປແວ່ນ້ອງຈ້ອຍຈັກໜ້ອຍໜຶ່ງ ກັບບ່າວສຸກຄືເກົ່າ. ແມ່ນບໍ່? ເອົາໄວ້ເພິ່ນໜ້ອຍໜຶ່ງກ່ອນ. ແວະເຮືອນນ້ອງໜ້ອຍໜຶ່ງກ່ອນຊະ. ຈັກໜ້ອຍພັດບໍ່ໄດ້ແວ່. ຕາເວັນໃກ້ຊິຕົກດິນລະ. ສະບາຍດີ. ໄປ ດຽວໂຫຼດໄດ້ແລ້ວບໍ່ ອັນໂປຣແກຣມຕັດຫະ? ຍັງ. ໄປ ໂຫຼດໄດ້ຢູ່ເນາະ ຢູ່ນີ້ເນາະ ຢູ່ເຮືອນນີ້. ດອກຫຍັງນ້ອງຈ້ອຍ ອັນດອກຫຍັງ? ເຂົາເອີ້ນວ່າດອກຈຳປາ. ດອກຈຳປາ ຕົ້ນນ້ອຍເນາະ. ດອກຈຳປານ້ອຍ ດອກ ແລ່ນໄປປົກຕູ້ນີ້ລະ ຝົນຟ້າເຂົ້າມັນລົ້ມເດ້. ມັນມາບາດດຽວເລີຍ. ແມ່ນ ມັດມ້ຽນອີ່ຫຍັງບໍ່ທັນເລີຍວ່າ. ປຽກບໍ່? ປຽກໜ້ອຍໜຶ່ງບໍ່? ໄດ້ຢູ່ດອກສ່ຳນັ້ນ. ມາເບິ່ງດູ ເຮືອນເພິ່ນໄດ້ງວດນີ້. ດົນລະບໍ່ໄດ້ມາຢ້ຽມຢາມເຈົ້າ. ມຽວ ໂອ້ ເບິ່ງດູ ມຽວ. ມັນໃຜນອນຢູ່ນີ້ຊັ້ນນະ? ນ້ອງສາວ. ມາ ຄິດເຖິງສະເໝີ ເມື່ອເຈີຄັ້ງກ່ອນ ຄາວຫຼັງຄິດເຖິງທີ່ຮັກທີ່ໄປປະເທດໄທ. ເບິ່ງ ອ້າຍໂຫຼດໃຫ້ ມາ ດຽວມາກູ້ຊີບໃຫ້ນ້ອງຈ້ອຍກ່ອນໜ້ອຍໜຶ່ງ. ກູ້ຊີບນີ້ໝາຍເຖິງໂປຣແກຣມຕັດຕໍ່. ເຂົ້າ Play Store ຄືເກົ່າ. ອ້າຍສອນໃຫ້ເລີຍ. ເຂົ້າ Play Store ເຫັນບໍ່? ຕົວໃດ? ຕົວນີ້ແມ່ນບໍ່? ຈື່ບໍ່ຕົວໜັງສືມັນ ວ່າມັນມີຫຍັງແດ່? ດຽວເຂົ້າໃຫ້ເພິ່ນກ່ອນເດີ. ບໍ່ສຸກ. ໂອ້ຍ ເບິ່ງມາຫຍອງມາແຫຍງເພິ່ນນະ. ເຂົາກໍສ້າງເຮັດເນາະ. ຕັ້ງຊ່ອງ YouTube ໃຫ້ເພິ່ນໃໝ່ພີ່ນ້ອງ ແລ້ວກໍຍັງບໍ່ທັນໄດ້ໃສ່ຮູບອີກ. ຍັງບໍ່ທັນໄດ້ເຮັດອີ່ຫຍັງເລີຍນະ. ດຽວໃສ່ຮູບກ່ອນ. ແກ້ໄຂຊ່ອງ. ເລືອກເອົາຮູບໃດຮູບໜຶ່ງ. ເອົາຕົວນີ້ເນາະ. ໄດ້. ຕົວນັ່ງກໍໄດ້ບໍ່? ແມ່ນບໍ່? ຕົວນີ້ບໍ່? ຄືຍັງບໍ່ມາຢູ່. ມາແລ້ວ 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 ນີ້ ນ້ອງຈ້ອຍສາວໜ້າດີ ຈັ່ງໃດກໍເອົາເຂົ້າໄປລົງຄລິບເດີບາດນີ້ ນີ້ ເຫັນບໍ່? ເຂົ້າໄປຕິດຕາມໃຫ້ເພິ່ນແດ່ ຫາກໍລົງຄລິບດຽວ ຍັງບໍ່ທັນໄດ້ເຮັດຫຍັງ ຍັງບໍ່ທັນໄດ້ເຮັດອີ່ຫຍັງເລີຍ. ລອງເບິ່ງ ພໍດີມາງວດນີ້ຫາ ບ່າວຕຽງແບ່ງໃຫ້ທັງສອງຜົວເມຍນີ້ລົງຄົນລະຊ່ອງຊະ. ຜົວກະເຮັດເພາະຜົວຢູ່ທາງນັ້ນແຫຼະ ຈ້ອຍກະສູ້ຊົນໂຕນີ້ ສູ້ຊົນໂຕນີ້ຕື່ມ. ຝາກຕິດຕາມນຳເດີ ອັນນີ້ຊ່ອງ YouTube ໃໝ່ພີ່ນ້ອງ ຊ່ອງໃໝ່ ຊື່ວ່າ ຊ່ອງສາວຈ້ອຍໜ້າດີບໍ? ນ້ອງຈ້ອຍສາວໜ້າດີ ນ້ອງຈ້ອຍສາວໜ້າດີພີ່ນ້ອງ. ອັນນີ້ກໍເປັນຊ່ອງທີ່ ຊ່ອງຫຼັກໆຂອງສາວຈ້ອຍແລ້ວລະ ເພາະວ່າ ສາວຈ້ອຍກໍຊິໄດ້ເອົາຄລິບລົງນີ້ລະ. ແມ່ນ. ວິຖີຊີວິດຂອງຕົວເອງ. ແຕ່ກໍລົງໄດ້ຄລິບດຽວພີ່ນ້ອງ ເພາະວ່າການຕັດຕໍ່ຍັງບໍ່ທັນໄດ້ໂຫຼດອີ່ຫຍັງຫັ້ນນະ ກໍເລີຍວ່າຍັງບໍ່ທັນໄດ້ລົງ ກໍຊິເລີ່ມເຮັດລະພີ່ນ້ອງ ເພາະວ່າອ້າຍຕຽງເພິ່ນກໍມາສອນ ມາໂຫຼດນັ້ນໂຫຼດນີ້ໃຫ້ເຮັດ ມາຕັ້ງໃຫ້ ມາຕັ້ງໃຫ້ເປັນທີ່ຮຽບຮ້ອຍແລ້ວ ກໍຂອບໃຈອ້າຍຕຽງຫຼາຍໆ ຂອບໃຈອ້າຍສຸກຫຼາຍໆເດີ ບ່າວສຸກພີ່ນ້ອງເອີຍ ທີ່ບໍ່ປະບໍ່ຖິ້ມສາວຈ້ອຍເນາະ ຕັ້ງແຕ່ຈຸດເລີ່ມຕົ້ນພີ່ນ້ອງ ຈົນຮອດທຸກມື້ນີ້ກະສອງອ້າຍນ້ອງເຮົາກະບໍ່ເຄີຍຫ່າງເຫີນພີ່ນ້ອງ ທັງວ່າ ທັງໆທີ່ບໍ່ໄດ້ມາເນາະ ກະໂທຫາ ໂທຫາ ຕິດຕໍ່ກັນ ຕິດຕໍ່ກັນຕະຫຼອດພີ່ນ້ອງເອີຍ. ນີ້ກໍຈະເປັນ ດົນໆ ຈັ່ງມາແກ້ໄຂບັນຫາໃຫ້ ມີບັນຫາຈັ່ງຮອດອ້າຍ ບໍ່ເປັນຫຍັງ. ຕອນທີ່ແບບບໍ່ໄດ້ມີຫຍັງກໍບໍ່ໄດ້ສູ້ຕິດຕໍ່ນະພີ່ນ້ອງ ເພາະວ່າຕ່າງຄົນຕ່າງທີ່ແບບ ອ້າຍຕຽງລາວກໍຫຼາຍວຽກແຮງພີ່ນ້ອງເອີຍ ງານຊ່ວຍເຫຼືອສັງຄົມ ແຕ່ວ່າ ຈົນບໍ່ໄດ້ພັກແລ້ວລະ. ແຕ່ວ່າບ່າວຕຽງບໍ່ໄດ້ເອົາລົງທາງ YouTube ເນາະພີ່ນ້ອງເນາະ ຈັ່ງໃດກໍຝາກເຂົ້າໄປທາງແຟນເພຈບ່າວຕຽງຄຳນາກາຍ ຊື່ຕຽງຄຳນາກາຍເນາະ ພິມເຂົ້າໃນແຟນເພຈຕຽງຄຳນາກາຍເນາະ ຊິເຫັນທາງ Facebook ກະຄົນຈະຕິດຕາມຢູ່ກະຊິຮອດ 500,000 ແລ້ວແຫຼະ ກະຝາກພີ່ນ້ອງທາງ YouTube ທີ່ເຮົາເຂົ້າໄປຕິດຕາມ ຝາກກົດໄລກົດແຊທາງແຟນເພຈບ່າວຕຽງຄຳນາກາຍໃຫ້ຮອດ 500,000 ແດ່. ເມື່ອຮອດ 500,000 ແລ້ວຊິສະຫຼອງນອນເວັນ. ເອົາ ຈັ່ງໃດກໍຝາກຕິດຕາມນ້ອງຈ້ອຍນຳເນາະ ດຽວຫຼາຍເທື່ອ ຫຼາຍເທື່ອ ດຽວອ້າຍຈັ່ງມາຕັ້ງແຟນເພຈໃຫ້. ໂດຍ. ແລ້ວຈັ່ງມາຕັ້ງແຟນເພຈໃຫ້ ເພື່ອໄດ້ໃຫ້ຄົນໄດ້ຕິດຕາມທາງ Facebook ນຳ ເພາະວ່າບາງຄົນກໍອາດຈະຕິດຕາມທາງ YouTube ຍາກ ທາງ Facebook ແບບຊີ້ ເຮົາກໍເອົາຊີວິດປະຈຳວັນເຮົາລົງໃຫ້ພີ່ໃຫ້ນ້ອງຫັ້ນໄດ້ເບິ່ງ ໄດ້ເບິ່ງ ໄດ້ຕາມກັນເນາະ. ສິ່ງທີ່ອຸກໃຈທີ່ສຸດກໍຄືສັນຍານ. ສັນຍານຢູ່ບ້ານນີ້ຍອມເລີຍ. ມັນແບບ ຊິວ່າຈັ່ງໃດ ຄັນເຂົ້າໄປບ້ານນີ້ແຮງແລ້ວເລີຍພີ່ນ້ອງ. ກາງຄືນລະ ມີເວລາຈັ່ງມາໄດ້ຕັດຄລິບລົງຄລິບ ກະຄືວ່າໃສ່ຕອນນອນຊື່ໆຫັ້ນນະ ຕອນກາງຄືນຊື່ ຖ້າວ່າຕອນເຊົ້າກະຕື່ນແຕ່ເຊົ້າກະໄປເປີດຮ້ານ. ເຂົາເຈົ້າບໍ່ດຶງມາໃຫ້ເນາະ Wi-Fi ເນາະ ສົມມຸດຄັນຫຼາຍຄົນນີ້ຢ້ານເຂົາດຶງຢູ່. ແມ່ນ. ຍົກຕົວຢ່າງວ່າເຮືອນນັ້ນກະໃຊ້ ເຮືອນນີ້ກະໃຊ້ນີ້ ແຕ່ວ່າຄຸ້ມອີ່ຫຼີໃດ໋ ຄຸ້ມແຮງຂະໜາດເລີຍເນາະ ເດືອນໜຶ່ງ 145,000 ແຕ່ຄັນເຮົາເຕີມນີ້ນະ ມັນເບິດຫຼາຍກວ່າຫັ້ນກໍ. ແມ່ນ. ເບິດຫຼາຍກວ່າ. ອັນນີ້ແຫຼະເນາະ ເຕີມເປັນລາຍເດືອນ ເດືອນໜຶ່ງ 115,000 ແຕ່ສົມມຸດວ່າເຕີມວັນທີ 28 ກະວັນທີ 28 ຈັ່ງເບິດ. ຫຼືວ່າເປັນຍ້ອນທີ່ວ່າເຮົາເຕີມເປັນລາຍເດືອນບໍ ຫຼືສັນຍານມັນຈັ່ງຊ້າ ຫຼືວ່າຈັ່ງໃດ? ບໍ່ ລາຍເດືອນກະ ຖ້າວ່າມັນເບິດອັນນ່າ ຈຳນວນເມັກມັນຫັ້ນນະ ໂດຍ. ມັນກໍລົດສະປີດໄດ໋ ເຮົາຕ້ອງໄດ້ເຕີມໃໝ່. ອ້າຍບາງເທື່ອບາງເດືອນເຕີມຮອດສອງເທື່ອກໍມີ ເພາະວ່າເວລາເຮົາໃຊ້ອັບໂຫຼດນັ້ນນີ້ເນາະ ມັນຊິເປືອງເນັດຫັ້ນນະ ມັນບໍ່ຄືຄົນອື່ນທີ່ວ່າເຂົາເຈົ້າໃຊ້ທົ່ວໄປ ແຕ່ເຮົາອັບຄລິບນີ້ມັນກໍເບິດ. ນ້ອງຕ້ອງເຊັກເບິ່ງໃນຂໍ້ຄວາມ ຖ້າມັນເວົ້າວ່າ data ຂອງທ່ານໝົດແລ້ວ ຄືເຕີມໃໝ່. ມັນຈະເດ້ງຂຶ້ນຕະຫຼອດ ຖ້າມັນໃຊ້ຮອດມື້ ສົມມຸດເຕີມທີ 28 ແລ້ວມັນກໍຈະເດ້ງຂຶ້ນເລີຍຫັ້ນນະ. ຖ້າວ່າເຮົາໃຊ້ Wi-Fi ແລ້ວແມ່ນ ອ້າຍຫັ້ນເຕີມເທື່ອລະ 6 ເດືອນ ປີໜຶ່ງສອງເທື່ອ ແລ້ວເຂົາເຈົ້າກໍແຖມໃຫ້. ສົມມຸດວ່າປີໜຶ່ງນີ້ເຂົາຈະແຖມໃຫ້ຢູ່ 4 ເດືອນ ໂດຍ. ກໍເປັນຈາກ 12 ເດືອນກໍເປັນ 16 ເດືອນ 16 ເດືອນກໍລືມຂ່າວໄປເລີຍແຫຼະ ຄັນຢູ່ເຮືອນ. ແຕ່ວ່າອ້າຍກໍເຕີມທັງເນັດມືຖືອ້າຍນຳ ເພາະວ່າເນັດມືຖືເຮົາໄປຫັ້ນໄປນີ້ເຮົາກໍຕ້ອງໄດ້ໃຊ້ຢູ່ແລ້ວ ອ້າຍກໍໃຊ້ລາຍເດືອນ ກໍສະຫຼັບສັບປົນກັນໄປລະ. ບາງເທື່ອເຮົານັ້ນກໍຍັງບໍ່ພໍໃຊ້ນະ. ຄິດເບິ່ງວ່າເນັດບ່າວຕຽງຄຳໃຊ້ນີ້ ຄັນສະເລ່ຍແລ້ວເດືອນໜຶ່ງນີ້ບໍ່ຕ່ຳກວ່າ 300,000 ກີບ ອ້າຍໃຊ້ນະ. ແຕ່ວ່າຄືຢູ່ຝັ່ງໄທເນາະ ຢູ່ຝັ່ງໄທນີ້ກໍເນັດກໍແຮງ ຍອມຮັບເລີຍແຮງ ແຕ່ ແພງ ກໍຄືແພງ ມັນກໍແນ່ນອນແຫຼະ ທຸກສິ່ງທຸກຢ່າງເຮົາຕ້ອງແລກມາດ້ວຍມູນຄ່າທີ່ສູງ. ບໍ່ມີຫຍັງດອກ ລາຄາເນັດຕ່ຳໆແລ້ວຊິ ມັນຊິຈວດຈາດຍາກ. ແມ່ນ. ສິ່ງຂອງຄືດຽວ ຄັນເຮົາໄປຊື້ຂອງແພງມາກະໃຊ້ກະດີຫັ້ນນະ ແບບການໃຊ້ກະຄືວ່າດີ ຄືວ່າທົນ. ແມ່ນໆ. ຖ້າເຮົາໄປຊື້ເຄື່ອງຖືກ ມັນກະສ່ຳລາຄາມັນຫັ້ນລະ. ເຫັນພີ່ໆຢູ່ອັນຝັ່ງໄທ ເຂົາເຈົ້າໃຊ້ເນັດລາຍເດືອນ ບາງຄົນກໍເດືອນລະສອງສາມພັນພຸ້ນໃດ໋. ເດືອນລະສອງສາມພັນ. ບ່າວຕ້ອມນີ້ແຮງໃຊ້ແພງກວ່າຫັ້ນອີກເນາະ ເນັດລາວຫັ້ນນະ. ຫຼາຍໃນກຸ່ມຫັ້ນນະ ແບບແຕ່ລະເດືອນເນາະ ຕ້ອງໄດ້ຈ່າຍຄ່າເນັດ. ຄົນອື່ນຫັ້ນ 3000 2000 ແຕ່ອ້າຍຕ້ອມຫັ້ນ 9000 10,000 ເພາະວ່າມັນເດ້ງໃນລາຍ ໃນລາຍກຸ່ມອະ ຂອງບໍລິສັດອະ. ນ້ອງກໍເລີຍວ່າ ເອົ້າ ເປັນຫຍັງຄືຄົນອື່ນ ບັດຄືວ່າໃສ່ໜ້ອຍຫັ້ນນະ ຄືວ່າ 3000 4000 ບໍ່ມີໃຜຮອດ 5000 ສາມ ສີ່ ສອງ ປະມານນີ້ ຂອງຄົນອື່ນຫັ້ນນະ. ແຕ່ອ້າຍຕ້ອມຫັ້ນ 9000 10,000 8000 ຍັງຖືກນະ. ຫຼືວ່າເປັນ ລາວກໍບອກວ່າເປັນຍ້ອນລົງຄລິບ ອັບໂຫຼດ ໂຫຼດຄລິບອີ່ຫຍັງນີ້ແຫຼະ ມັນກໍເລີຍ ດາຕ້າຢູ່ກາງທະເລມັນຊິແພງເດ້ເນາະ. ກໍບາງທີກໍອາດຈະເປັນ ແຕ່ເຂົາເຈົ້າລະ ບາງຄົນເຂົາເຈົ້າກໍໃຊ້ຕັ້ງແຕ່ຕິດຕໍ່ງານ. ແມ່ນ. ໂອ້ ກໍຖືວ່າສຸດຍອດຢູ່ເດ້ ໜັກຢູ່ເດ້ ຄ່າເນັດ. ທຽບໃສ່ເງິນລາວເຮົາກໍ 7-8 ລ້ານລະ. ຖ້າລາວເວົ້າວ່າ ເຮົາອາດຈະບໍ່ເຊື່ອໄດ໋ ອັນນີ້ກໍ ເພາະວ່າຊິປານນັ້ນ ແລະມັນທຸກເດືອນເນາະ ມັນຫຼາຍຫ້ອງຂຶ້ນ ມັນເດ້ງຂຶ້ນ ອັນລາຍກຸ່ມຫັ້ນນະ ມັນວ່າ ມັນແມ່ນອີ່ຫຼີຫັ້ນນະ. ເອົາ ກໍລໍຕິດຕາມເບິ່ງພີ່ນ້ອງ ດຽວຈັກໜ້ອຍເພິ່ນກໍໄດ້ກັບມາລະ ປະມານ ໜ້າຈະສົງການເນາະ. ໂດຍ. ໜ້າຈະສົງການ ເພິ່ນກໍຈະກັບມາ ກໍລໍຕິດຕາມເບິ່ງ. ເຮົາກໍຍັງ ຄື FC ຫຼາຍໆຄົນວ່າແຫຼະ ໂອ້ ຂາດຄູ່ຫູເນາະ ບໍ່ມີຄູ່ຫູ. ມາແຕ່ລະເທື່ອຈະໄດ້ຫາກິດຈະກຳນັ້ນນີ້ນະ ເພິ່ນທັງມີເນາະ ກິດຈະກຳພາບ່າວຕຽງເຮັດນະ. ກະອົດໃຈລໍພີ່ນ້ອງເອີຍ ກະການສ້າງເນື້ອສ້າງໂຕ ມັນກະ ຄົນເຮົາມັນກະຕ້ອງໄດ້ໄປຫັ້ນແຫຼະ ຕ້ອງໄດ້ສູ້ ໃຫ້ມັນຢູ່ຈຸດໃດຈຸດໜຶ່ງຈັ່ງວ່າກັນເນາະ. ເບິ່ງເຄື່ອງເພິ່ນນີ້ກະເພເບິດແມ່ນບໍ່ຕອນນີ້? ນີ້ກໍເພ. ໄປເອົາແລ້ວໂຕຢູ່ອັນທ່າແຂກ ເອົາມາແລ້ວ. ເພິ່ງວຽກໂຕນີ້ແຫຼະ ຕ້ອງຂໍໂທດຫຼາຍໆ ເພິ່ງອ້າຍບໍ່ໄດ້ ມັນໄປແລ້ວມັນຫຼາຍວຽກພີ່ນ້ອງ. ບາງເທື່ອມາບັດມັນຄ່ຳຫັ້ນນະ ຄ່ຳແລ້ວເຂົາກໍປິດ ຄ່ຳບັດເຂົາບັດປິດຮ້ານ. ບາງເທື່ອໄປມັນກໍ ບາງເທື່ອໄປບັດບໍ່ເຈີເຂົາຊະ ຕອນຊ່ວງເຮົາໄປຫັ້ນນະ ມັນກໍເລີຍຂາດໆເຂີນໆກັນ. ກໍບໍ່ເປັນຫຍັງດອກ ໂຕໃດເຮົາກໍຍັງຫຼາຍອັນຢູ່ ບໍ່ໄດ້ຊ່ອຍໂຕນີ້ກໍຍັງຫຼາຍອັນທີ່ເຮົາກໍຍັງໄດ້ເພິ່ງພາອາໄສກັນຢູ່. ກໍບໍ່ຕິບໍ່ວ່າດອກເນາະ. ຈັ່ງໃດກໍຝາກຕິດຕາມຄືເກົ່າເດີພີ່ນ້ອງເອີຍ ຝາກຊ່ອງໃໝ່ຂອງນ້ອງຈ້ອຍນຳ. ຊ່ອງໃໝ່ ນ້ອງຈ້ອຍສາວນາດີກໍຈັດໄປ. ນີ້ຈ້າ ຊ່ອງໃໝ່ ກໍຕ້ອງກາບຂອບຄຸນຜູ້ໃຫຍ່ໃຈດີທີ່ເພິ່ນມອບອຸປະກອນການທຳມາຫາກິນເນາະພີ່ນ້ອງ. ແຕ່ວ່າຕອນນີ້ໄປຊາກແລ້ວລະ ເອົາໄປຊາກແລ້ວ ມັນເບິດໄຟ ໄປຊາກແລ້ວ. ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານທີ່ເປັນກຳລັງໃຈໃຫ້ສາວຈ້ອຍ ພີ່ນ້ອງເອີຍ. ກໍຕິດຕາມ ທຸກຄົນກໍຕິດຕາມສາວຈ້ອຍຢູ່ເນາະ ເຫັນໂທມາສ່ວນຕົວກໍມີ ເປັນຫຍັງຄືບໍ່ເຫັນລົງຄລິບ ເພາະວ່າມີ ລົງໃໝ່ແລ້ວເດີ ບັດນີ້ເດີ ລົງຜ່ານຊ່ອງນີ້ເດີ ນີ້ພີ່ນ້ອງ. ຈັ່ງໃດກໍລົງຜ່ານຊ່ອງນີ້. ຖ້າວ່າລ່າຊ້າກໍຕ້ອງຂໍໂທດນຳຫຼາຍໆ ສັນຍານ ເພື່ອຊິອັບໂຫຼດຄລິບໄດ້. ເອົາ ຈັ່ງໃດກໍສູ້ໆ ສູ້ຫັ້ນລະ. ຢືມເຄື່ອງນຳນ້ອງຈ້ອຍນີ້ເນາະ. ແຕ່ກ່ອນເຮົາບໍ່ຮູ້ໃຊ້ ເຮົາຄິດວ່າເປັນສາຍສະເບົາ ເປັນອີ່ຫຍັງໃດພີ່ນ້ອງ. ແຕ່ພໍດີບ່າວຕ້ອມຈັກຄົ້ນພົບຈັ່ງໃດລະ ເພິ່ນວ່າ ໂອ້ ອັນນີ້ມັນສູບລົມ ເພິ່ນວ່າ. ເອົ້າ ມື້ນີ້ບ່າວຕຽງກໍຊິໄດ້ເອົາໄປໃຊ້ກ່ອນຈັກໜ້ອຍ ເພາະວ່າຊິອອກບ້ານນອກ ອອກບ້ານນອກກ່ອນເນາະ. ເອົາ ໂອເຄເດີ ບັດນີ້ເດີ ຂໍໃຫ້ລົງຄລິບໃຫ້ FC ໄດ້ເບິ່ງ ໃຫ້ FC ໄດ້ເບິ່ງ ກໍຄືຊິໂຫຼດມື້ນີ້ກໍແມ່ນອີກ 3 ມື້ພຸ້ນແຫຼະ ຈຶ່ງຊິໄດ້ເບິ່ງ. ລົງຊັອດນຳແດ່ນ້ອງເອີຍ ພະຍາຍາມລົງຊັອດຄລິບ. ລົງຊັອດແລ້ວເຮົາລົງຕົວໃດ? ລົງໃນ ຢູ່ໃນແອັບ YouTube ຫັ້ນນະ ມັນຊິມີຊັອດ ແລ້ວກໍຄລິບຍາວ ແລ້ວກໍມີລົງຮູບ ລົງຊັອດ ລົງຫຍັງຫັ້ນນະ. ລົງຊັອດກໍຄືເຮັດຄລິບສັ້ນໆ ປະມານ 20 ວິ 30 ວິເນາະ ເຮັດຄລິບແບບສັ້ນລົງແດ່. ຍົກຕົວຢ່າງ ນ້ອງຢາກນຳສະເໜີ ໂອ້ ມື້ນີ້ໄດ້ໄຂ່ມົດແດງບັກຫຼາຍໆ ນຳສະເໜີສັ້ນໆ ວ່າຊີ້ນະ ໃຫ້ FC ໄດ້ເຫັນ ໂອ້ ຢາກເດ້ ຝາກມາໃຫ້ກິນແດ່ເດີສາວຈ້ອຍເດີ ນີ້ເດ້ ມັນກໍຊິປະມານນັ້ນເນາະ. ລອງເຮັດເບິ່ງເດີ ເພື່ອໃຫ້ຄົນ ກໍຂໍໃຫ້ພີ່ນ້ອງເຂົ້າໄປຕິດຕາມໃຫ້ຫຼາຍໆເດີພີ່ນ້ອງເດີ ໃຫ້ຮອດ 1000 ຄົນໄວໆເນາະ ແລ້ວກໍໃຫ້ມີຍອດຊົ່ວໂມງຜ່ານ 4000 ຊົ່ວໂມງ ຫຼັງຈາກນັ້ນແລ້ວເຮົາຈັ່ງມາວ່າກັນເນາະ ອີກທີໜຶ່ງ. ບັດ ATM ຫຼືວ່າບັນຊີກໍຍັງບໍ່ມີແມ່ນບໍ່? ຍັງ. ດຽວໃຫ້ມັນຜ່ານກ່ອນຊະ ແລ້ວຈັ່ງເປີດໄວ້. ຕັ້ງໃຈເຮັດຢູ່ໃດ໋ ແຕ່ວ່າມັນໄປກໍແບບມື້ນັ້ນມື້ນີ້ຫັ້ນນະ ບັດມື້ເຮົາໄປກໍບໍ່ໄດ້. ເອົາໄປເປີດໄວ້ ບັນຊີຕ້ອງເປີດໄວ້. ໂດຍ ບໍ່ແມ່ນຫຍັງດອກ ຄືເຮົາປະສານກັນແບບຊີ້ເນາະ ໂອ້ ອ້າຍຕຽງ ເງິນນ້ອງບໍ່ພໍຢາກຈ່າຍອັນນີ້ ກະຢ່າງໜ້ອຍກໍມີບັນຊີຂອງຕົວເອງ ກະ ແມ່ນ ຢືມກັນໄປຊະ ກະສົ່ງຫາກັນ ມັນກະຊິງ່າຍກວ່າເນາະ. ເອົາ ດຽວອ້າຍໄປກັບ ບັດນີ້ໄປບໍ່ສຸກ. ໂດຍ ຂອບໃຈຫຼາຍໆເດີ ໂອເຄ ເດີນທາງປອດໄພ. ເອົາ ເອົາ. ເຮັງໆ ໝານໆ ລວຍໆ ສາວຈ້ອຍ. ເອົາ ກັບລະພີ່ນ້ອງ ບາດນີ້ກັບ ຄ່ຳມືດເນາະ ຈົນ 17 ໂມງ ເກືອບ 18 ໂມງລະ. ເບິ່ງດູ ຕາເວັນຈະຕົກທາງນັ້ນໃດ໋. ຮະ ຫ່ຽວບໍ່? ເບິ່ງດູ ຕາເວັນມັນຈະຢາກຕົກ ມັນຊິຕົກທາງນັ້ນເນາະ. ບໍ່ດອກ ທຳມະດາ. ໂອ້ ແຕ່ກໍຍັງຫ່ຽວເດ້ນີ້. ຢ້ານແຕ່ເຂົ້າໄປຕອນນັ້ນດິນໄປເຈົ້າ. ບໍ່ດອກ ດຽວໄປເຕີມລົມຕື່ມ. ເອົາ ພີ່ນ້ອງ ດຽວບ່າວຕຽງຄຳຂໍໂຕສ່ຳນີ້ກ່ອນເດີພີ່ນ້ອງ ເອົາໄວ້ໂອກາດໜ້າພໍ້ກັນ. ສຳລັບ EP ນີ້ຂໍກ່າວຄຳວ່າສຳບາຍດີເດີ.